ຂົ້າອັນຕີນຫັ້ນໃຫ້ມັນແຂງໜ້ອຍໜຶ່ງແມ່ ມັນຈຶ່ງບໍ່ໂຍງ ຕີນອ່ອນ. ເອົາບາດ ເອົາ ຂ້ຽວຕອກເລີຍບາດນີ້ນະ. ເບິ່ງແມ່ຄວາມຍົງນະ ປານກັບຊີ້ນໝີເວີຍ ຍົງເອົາແທ້ຍາວ. ໂອ້ຍ ຢູ່ນີ້ນີ້ ອັນນີ້ນະ ປາຖືກແລ້ວບ່ອນນີ້ນະ ພີ່ນ້ອງ. ໂອ້ຍ ເກາະຢູ່ນີ້ ນີ້ ຖືກແລ້ວ ນີ້ ໂຕແລກແຮງໝານມາແລ້ວພີ່ນ້ອງ ເຫັນບໍ່? ນີ້ ນີ້ ແຕ້ມສອງ ແຕ້ມສອງ ມາ. ມອງເຮົາຈີກຫຼາຍໂພດພີ່ນ້ອງ ບໍ່ຊັ້ນກະໝານຢູ່ໄດ໋ນີ້. ນີ້ ໝານໂຕໜຶ່ງແລ້ວພີ່ນ້ອງເອີຍ. ນີ້ ຢູ່ນີ້ໂຕໜຶ່ງ ແຕ້ມສອງມາແລ້ວ. ໂອ້ ສອງໂຕ ສອງໂຕພີ່ນ້ອງ ໂຕນີ້ເກືອບຊິອອກ. ໂອ້ຍ ສອງໂຕ. ທັກທາຍສະບາຍດີພີ່ນ້ອງທີ່ເຂົ້າມາຕິດຕາມຮັບຊົມຮັບເບິ່ງ. ຕອນນີ້ບ່າວຈັນຢູ່ເຮືອນເດີ ບໍ່ໄດ້ອອກໄປທາງໃດແລ້ວພີ່ນ້ອງ ອອກບໍ່ໄດ້ ໄປບໍ່ເປັນພີ່ນ້ອງເອີຍ ເພາະວ່ານ້ຳເຂົ້າມາຮອບສອງອີກແລ້ວພີ່ນ້ອງເອີຍ. ຄືແຖວອັນນ່າ ຂົງເຂດບ່າວຈັນຢູ່ນີ້ນະ ມາອັບເດດພີ່ນ້ອງໃຫ້ເປັນຮອບທີສອງອີກ ຊຸດກ່ອນຮອບໜຶ່ງ ຊຸດນີ້ຮອບໜຶ່ງ. ນ້ຳຂຶ້ນເຍອະມາກເລີຍພີ່ນ້ອງເອີຍ ໄປບໍ່ໄດ້ມາບໍ່ໄດ້. ເອົາ ຈະຖ່າຍໃຫ້ພີ່ນ້ອງເບິ່ງ ແລ້ວກະບ່າວຈັນກະກຽມເຄື່ອງ ຈະອອກໄປຂວາງແຫ ແຊ່ມອງ ຢູ່ຕາມບໍລິເວນໃກ້ນະ ແປະເຮືອນແຖວບ້ານບ່າວຈັນນີ້ແຫຼະນີ້ ຢູ່ນີ້ເນາະພີ່ນ້ອງ. ໄປເບິ່ງ ອັບເດດໃຫ້ພີ່ນ້ອງເບິ່ງນຳກັນວ່ານ້ຳຂຶ້ນລົງສ່ຳໃດ ເບິ່ງນຳກັນເລີຍພີ່ນ້ອງ. ນີ້ກັນນີ້ ເອົາລົດຖີບແລ້ວກໍເລາະຫຼິ້ນນີ້ພີ່ນ້ອງ ເຫັນບໍ່ນີ້. ແຕ່ກ່ອນຊຸດກ່ອນໆ ນ້ຳມັນຮອດຢູ່ບ່ອນນີ້ ນີ້ບ່ອນນີ້ໄດ໋ ແຕ່ດຽວນີ້ມັນຂຶ້ນມາຫຼາຍກວ່າພີ່ນ້ອງເອີຍ. ຫຸ້ຍ ຄືເກົ່າລະບັດນີ້ນະນີ້ ແຖວນີ້ກໍເຂົາກໍໃສ່ມອງລະ ບ່າວຈັນກໍກຳລັງກຽມໂຕຈະອອກໄປພີ່ນ້ອງເອີຍ. ນີ້ເບິ່ງແມ ພວກນີ້ນະຫຼິ້ນນ້ຳແຕ່ເຊົ້າ ພວກນີ້ນະ ນີ້ແຕ່ເຊົ້າໆເລີຍ. ຝົນຕົກມື້ນີ້ເມັດຄືນພີ່ນ້ອງເອີຍ ໝາຍຄວາມວ່າສະແດງວ່າຮອບນີ້ນະ ນ້ຳຂຶ້ນສູງກວ່າຊຸດກ່ອນພີ່ນ້ອງ. ນີ້ບໍ່ແມ່ນທຳມະດາພີ່ນ້ອງເອີຍເນາະ. ບ່າວຈັນຈະເອົາແຫແລ້ວກໍຂວາງຂຶ້ນໄປເບິ່ງ ກໍເລາະໄປເນາະພີ່ນ້ອງເນາະ ແລ້ວກໍຍ່າງຂວາງແຫຕາມແຖວນີ້ແຫຼະພີ່ນ້ອງເອີຍ. ໂອ້ ລົດອອກບໍ່ໄດ້ເລີຍພີ່ນ້ອງ ເຫັນບໍ່? ນັ້ນເນາະ ນັ້ນເບິ່ງແມ ລົດຈັກສອງສາມຄັນຢູ່ໃນເຮືອນໄດ້ ຢູ່ນີ້ຄັນໜຶ່ງ ຢູ່ນີ້ຄັນໜຶ່ງ ອອກໄປໄດ້ ເພາະວ່າໂຕນີ້ຮອດແອວໄດ໋. ໃຫ້ເບິ່ງເດັກນ້ອຍເຂົ້າມາເນາະພີ່ນ້ອງເນາະ. ເອົາ ໄປລໍຕິດຕາມໄປນຳກັນເລີຍ ວ່າຈັນຈະເອົາແຫຂວາງໄປເບິ່ງກ່ອນ ຈະມີປາຖືກແຫບໍ່ພີ່ນ້ອງ. ລຸຍຫາປາ ລຸຍຫາປາ ນີ້ພີ່ນ້ອງເອີຍ ຖ້ານ້ຳຂຶ້ນແລ້ວກໍຕ້ອງໄດ້ຕຶກແຫແຊ່ມອງໄດ໋. ໂອ້ ຄັນຂຶ້ນມາຕື່ມອີກພີ່ນ້ອງເອີຍ ທີ່ວ່າຮອດບ່ອນສະຖານທີ່ ເອົາຈັນປະຕູພີ້ແຫຼະພີ່ນ້ອງເອີຍ. ໂອ້ຍ ໄປ ເອົາ ດຽວນີ້ເອົາດາງແຫກັບມອງຜືນໜຶ່ງອອກໄປເບິ່ງກ່ອນພີ່ນ້ອງ ເປັນຕາໃສ່ໃສ່ກໍໃສ່ໄປ. ໂອ້ຍ ພີ່ນ້ອງເອີຍ ມັກຖ້ວມເນາະ ວ່າຊິອອກໄປຫາກິນທາງອື່ນພີ່ນ້ອງເອີຍ ແຕ່ລົດຈັກອອກບໍ່ໄດ້ ກໍເລີຍວ່າຫາຢູ່ແຖວນີ້ກ່ອນເນາະ. ເບິ່ງເດີພີ່ນ້ອງ ນ້ຳບ້ານນີ້ກະຈອດໃສ່ບາດໜຶ່ງເບິ່ງເດີ ບາງເທື່ອປາລົງມາກໍບໍ່ຈັກ. ມາອັບເດດໃຫ້ພີ່ນ້ອງໄດ້ເບິ່ງກັນເດີ ຫາກິນຫາຢູ່ຕາມໜ້າບ້ານນີ້ກ່ອນພີ່ນ້ອງເອີຍ. ນີ້ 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 ນີ້ແຫຼະ ເຫັນບໍ່? ອອກຈາກເຮືອນແລ້ວແມ່ນຂວາງແຫໂລດພີ່ນ້ອງເອີຍ. ບາງເທື່ອປາຍັງບໍ່ທັນອອກບໍ່ຈັກ ແຕ່ວ່ານ້ຳກຳລັງຂຶ້ນໃໝ່ນະ. ເບິ່ງແມ ເຄື່ອງກໍຢູ່ ລູກເຂົາບໍ່ມາກູ້ພີ່ນ້ອງເອີຍ ແຊ່ນ້ຳຢູ່ເລີຍ. ໂອ້ ຫຼັງເຮືອນນະແມ່ນເປັນທະເລເລີຍ ເບິ່ງແມ ແຖວນັ້ນເຫັນບໍ່? ສວນຫຍ້ານະເປັນທະເລເລີຍ ພີ່ນ້ອງເອີຍ. ນັ້ນ ນ້ຳມາແຕ່ເໜືອພຸ້ນນະ ໄຫຼລົງໄປນີ້ແຫຼະ ເພາະວ່າໂຕນີ້ເຂົາເຮັດກຳແພງເດ້ ບໍ່ລົງລະ. ນັ້ນ ເກີບລິບໆໆ ນັ້ນ ໄຫຼລົງຢູ່ນີ້ພີ່ນ້ອງເອີຍ ຟາໆໆ ເປັນທະເລເລີຍ. ໂອ້ ໂອ້ຍ ເປັນບັກເລິກໆ ພີ່ນ້ອງເອີຍ ປາດໂທ້ ຮອດແອວເລີຍ. ນັ້ນ ນາໂຕນັ້ນນະ ບໍ່ເຫັນເລີຍນານະ ເລິກໂພດພີ່ນ້ອງ. ໄປ ບໍ່ໄດ້. ປາສ່ວນຫຼາຍມັນມາເຂົ້າຕາມປ່າຫຍ້ານີ້ເດ້. ແກະມອງໄວ້ກ່ອນ. ເທີ ໂອ້ ທີ່ວ່າວັງຄອງອັນນ່າ ຕົວໃຫຍ່ຫັ້ນນ່າ ລິບເລີຍໄດ໋ພີ່ນ້ອງເອີຍ ຊິລິບໝົດ ເບິ່ງແມ ລັກພູເຂົາກໍຮອດອັນນ່າເຄິ່ງໜຶ່ງແລ້ວພີ່ນ້ອງ. ອຶດ ໂອ້ ປາຍັງບໍ່ເຂົ້າພີ່ນ້ອງເອີຍ ຈັກໜ້ອຍພຸ້ນລະ ນ້ຳຂຶ້ນໃໝ່ນີ້. ເປັນອັນຕຶກແຫແຊມອງຢູ່ໃນບັກໄຊຫັ້ນ. ຈັ່ງໃດໃສ່ໝົດແລ້ວວະນີ້ມອງນະ. ໂອ້ ເຈົ້າໃສ່ໝົດແລ້ວນີ້ມອງກໍໄດ້ ຈະໄປໃສ່ຢູ່ຫັ້ນກ່ອນເຮົານີ້. ສູ້ຈະໄປຍ່າງຮອດຢູ່ພຸ້ນກໍບໍ່ແມ່ນງ່າຍລະ ຍາກແທ້ຍາກວ່າ. ໂອ້ຍ ມັນແມ່ນລະ ນ້ຳມັນຄາກຳແພງເຂົານະ ຄັນບໍ່ຄາໂຕນີ້ມັນໄປແລ້ວ ມັນໄປລິບໆໆແລ້ວ. ອັນນີ້ເຂົາຕັນຊ່ຳນີ້ຊື່ໆເດ້ ຄັນວ່າເຂົາຕັນອັນນ່າ ຂຶ້ນສູງຕື່ມອີກນີ້ ນ້ຳແຮງຈະຄາຫຼາຍ. ນ້ຳກຳລັງມາໃໝ່ນະ ມັນຍັງບໍ່ທັນຖືກດີນະ ຈັກໜ້ອຍມັນເຊົາກ່ອນເດ້. ນ້ຳກຳລັງຫາກະຂຶ້ນ. ມອງໃໝ່ນີ້ຄືວ່າຍົງດີແທ້ ມອງໃໝ່ນີ້. ເອີ ກູ້ເດັກນ້ອຍເຂົາກູ້ບໍ່ໃຈ້ເນາະ ເຂົາກູ້ມີແຕ່ກູ້ຢ່າງດຽວ ອັນນີ້ເຂົາບໍ່ໃຈ້ມອງເດ້ ມັນກໍເປັນຈັ່ງຊີ້ແຫຼະ. ໂອ້ຍ ນີ້ ຈັບນີ້ດູ ຈັບນີ້ນະ ມາ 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 ໄດ້ຈັກໂຕເລາະ? ບໍ່ໄດ້ຈັກໂຕ ຫາກະມາໃສ່ມອງຍຸງຢູ່ນີ້ໄດ້ຫຍັງວະ? ນັ້ນແຫຼະ ມັນ ໂອ້ຍ ໃສ່ຊອຍນີ້ແລ້ວແຫຼະ ຄັນໃສ່ຊອຍນີ້ຕ້ອງອັນນັ້ນ ຊອຍນີ້ມັນເຂົ້າຊອຍ ໂອ້ ເຂົ້າຊອຍ ມີຊອຍນີ້ແລ້ວແຫຼະ ຄັນໃສ່ຊອຍແລ້ວ ຊ່ອງຊອຍນັ້ນ ສາວຕີນມັນອອກຍັບພຸ້ນນະ. ໄວ້ເນາະ ກູກໍວ່າຈະໃສ່ບ່ວງລະ. ຂຸດໄປ ຂຸດໄປ. ອຸ້ຍ ນີ້ ໂອ້ ມັນເກາະຢູ່ແມ່ນນະ ບ່ອນເຈົ້າຫັ້ນລະນະ ເບິ່ງແມ. ກົດນີ້ກັນນະ. ໂອ້ ມອງໃໝ່ໆ ບັກດີໆເລີຍ ອັນນັ້ນແມ່ ໃຈ້ດີໆ ອັນນີ້ນີ້ ໂອ້ ອັນນີ້ນີ້ ຂ້າວອັນບໍ່ແມ່ນ ມອງເຈົ້າໃສ່ຂ້າວອັນເຮັດອ່ອນໂພດ ຂ້າວອັນຕີນຫັ້ນໃຫ້ມັນແຂງໜ້ອຍໜຶ່ງແມ່ ມັນຈຶ່ງບໍ່ຍົງ. ຕີນອ່ອນ. ຂາດ. ໂອ້ ຂ້ອຍເຄີຍເຮັດແລ້ວ ມອງແບບນີ້ຂ້ອຍຮູ້ຢູ່ດອກ ຕີນມັນອ່ອນ ຕີນແຂງໂລດ. ໃສ່ໂຕອັນເບີ 100 ຫັ້ນນະ ອັນນີ້ບໍ່ຮອດເບີ 100 ເດ້ນີ້ນະ ນີ້ມີແຕ່ 60 ຊື່ໆນີ້. 80 ເບີ 100 ໂລດ ບໍ່ຫຍຸ້ງ ໄປລິດໆ. ຄັນເຈົ້າໃສ່ຂາວອ່ອນເປັນແນວນີ້ລະອິນນະ ຂ້ອຍເຄີຍເຮັດມາລະ. ເອົາ ບາດ ເອົາ ຂ້ຽວຕອກເລີຍບາດນີ້ນະ. ພີ່ນ້ອງເອີຍ ໂອ້ ມອງນະ ເບິ່ງແມ່ຄວາມຫຍຸ້ງນະ ປານກັບຊີ້ນໝີເວີຍ ຫຍຸ້ງເອົາແທ້ຍາວ. ຈັກໃສ່ຈະລ້ອນໄດ້ບໍ່ແບບນີ້ນີ້ ບໍ່ໄດ້ໃສ່ດອກ ແຕ່ນີ້ເບິ່ງແມ່ຢູ່ບ່ອນນີ້ຫັ້ນ ຊ່ວຍມັນຮູດເຂົ້າກັນເບິດ ເບິ່ງດູ. ໂອ້ ໃຫ້ໃສ່ເພິ່ນເຮັດບໍ່ແມ່ນແນວນີ້ ຄັນໃສ່ຊ່ອຍແຫຼະ ຕ້ອງຈະມັດຂາວ ໂອ້ ມັນຈຶ່ງບໍ່ໄຫຼ ນີ້ຕີນມັນໄຫຼໃສ່ກັນນີ້. ຫຍຸ້ງຢູ່ນີ້ແຫຼະ ມັນຊິໄຫຼ. ຍັງວ່າແລ້ວແຕ່ອັນນັ້ນ ບໍ່ ຍ້ອນບໍ່ມັດຂາວຕີນຫັ້ນນາ ມັນຈຶ່ງອັນຮູດໃສ່ກັນລະໄຫຼ ແລ້ວກໍຈຸ້ມໃສ່ກັນ ເບິ່ງໄດ້ເຫັນບໍ່? ເອີ. ເອົາບັກແດງເອົາເມຍລາວ. ບໍ່ເອົານະ. ວ່າມັນຈັດງານມາຄັບ. ບໍ່ ລາວຊື້ລົດໃໝ່ເດ້. ລົດຫຍັງ? ລົດຮຸນໄດ ໂຕສີຂາວມາຢູ່ ອັນນີ້ລົດລາວໃດ໋. ບໍ່ຈັດດອກ. ລູກຊາຍກໍວ່າແດງເອົາເມຍ. ບໍ່ແມ່ນ ບໍ່ແມ່ນ ລາວຊື້ລົດ ລົດຮຸນໄດ ລົດສີຂາວຫັ້ນເດ້ ໃນລາວກໍມື້ກໍສອງສາມມື້ກໍແກ່ໃໝ່ມາຕະຫຼອດແມ່ນນັ້ນລາວ. ລົດຮຸນໄດ ລົດຕົວໃໝ່ໆ ໂອ້ ລາວກໍໄດ້ ແລ້ວກໍຈະແມ່ນໄດ້ລົດແລ້ວມາສະຫຼອງຢູ່ບ່ອນນີ້ຫັ້ນນະ. ລາວກໍບອກຂ້ອຍຢູ່ ກໍຂ້ອຍກໍມາໂຮມນຳໜ້ອຍໜຶ່ງຫັ້ນແຫຼະ ມີແຕ່ລາວບອກເອົາຊື່ໆ. ປະຕູເຂົາກໍ ອັນນີ້ກໍພາຍໄປອີກແລ້ວນີ້ ໜີໄປໝົດແລ້ວນີ້ ບໍ່ມີໃຜຢູ່ແລ້ວ ມີແຕ່ອັນບັກອາທອງ ນີ້ແຫຼະ ຂີ້ຢາແຫຼະຢູ່ນີ້ດຽວນີ້ນີ້. ໂອ້ ໄຊເອີຍ ຍາມໃດມຶງຈະແລ້ວເນາະ. ມອງດີໆ ໃໝ່ໆ ໂຫຍ ມຶງດຶງຈີກໝົດ ເຫັນບໍ່? ນີ້ ເຈົ້າໃສ່ຂາວແນວນີ້ໂລດນີ້ ຂາວແນວນີ້ນີ້ ນີ້ ຂາວຈະນີ້ຫັ້ນ ໃສ່ໂລດນີ້ ເຫັນນີ້ ມັນບໍ່ຫຍຸ້ງ ບໍ່ເປັນຫຍັງ. ແລ້ວມອງອັນນີ້ ມື້ກ່ອນລູກຊາຍມຶງມາຢາມບັກຖືກໆ ໄດ້ມອງຕົວນີ້ຫັ້ນ. ກູມາພໍດີເຫັນເຂົາໃຈຢູ່ເສັ້ນທາງນີ້ ອາໂລ ຖືກຫຼາຍໂອ. ໃສ່ລູກໄປຕາມທາງໄດ້ລະ. ນີ້ມີແຕ່ບ່ອນນີ້ມັນຈະຫຍຸ້ງບໍ່? ນ້ຳກຳລັງມາ ມັນປາບໍ່ອອກນະ. ມື້ນີ້ໃຊ່ວ່າ ຄືວ່າໄຖນາມົນມິດຈີລີ ບໍ່ແມ່ນປົກກະຕິນີ້ ພວກອັນນ່າ ຕຶກກະດຸງນະ ເຕັມອາຍະແລ້ວໄດ໋ ຢູ່ຫັ້ນນີ້ ທາງກົງກັນຂ້າມຫັ້ນນະ. ຄັນຂາວຂາດແລ້ວເຈົ້າຕໍ່ນີ້ ມັນແຮງຫຍຸ້ງເດ້ ມັນໄປຫຍຸ້ງຢູ່ບ່ອນອັນນະ ບ່ອນອັນນະ. ໂອ້ຍ ໂອ້ຍ. ມອງສັ້ນໆດອກ ມອງກູນີ້ ໃສ່ນີ້ແຫຼະ ໃສ່ມອງກ່ອນພີ່ນ້ອງເອີຍ. ໂອ້ຍ ຫົວໜ້າເພິ່ນກໍມອງຫຍຸ້ງໃສ່ກັນລະ ບໍ່ແມ່ນມອງສັ້ນໆຜືນດຽວດອກ ເຮົາເດນີ້ພີ່ນ້ອງ ເຫັນບໍ່ນີ້ ມອງອີ່ຫ້າງນະ ມອງຫຼາຍປີແລ້ວພີ່ນ້ອງເອີຍ ສັ້ນໆນີ້ຊິລະ. ເອົາເຫຍໃສ່ຖົງກ່ອນພີ່ນ້ອງ. ໃສ່ຢູ່ນີ້ກໍໃສ່ມອງກ່ອນ. ເດີ ກະນີ້ເລີ ເຂົາກູ້ກໍຄືວ່າສາມຄົນເຂົານະ ໃສ່ຫັ້ນນະ ສາມຄົນເດ້ ອັນນັ້ນກູ້ມອງດາງນັ້ນນະ. ລົງຢູ່ນີ້ລະ. ຄ່ອຍໃສ່ລົງໄປ ຄ່ອຍໃສ່ລົງໄປ. ໂອ້ ຍຸງໄດ໋ ມອງເບົາຈັງກະຈີກຫຼາຍແລ້ວພີ່ນ້ອງເອີຍ. ມອງເບິ່ງແມະ ເກົ່າດຳເໝິດລະ ເພາະຫຼາຍປີແລ້ວກະ ນີ້ກະຍົງໃສ່ກັນ. ກ່ອນ ຍ່າງຂຶ້ນໄປເບິ່ງແມະແຖວນີ້ຫັ້ນນະ ໄປ ຍ່າງອອກໄປ ມານີ້ເບິ່ງແມະ ນ້ຳລິບເລີຍ ຂວາງໃສ່ນະ ທາງນອກກ່ອນ ກົງກັນຂ້າມຫັ້ນ. ເກາະ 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 ໂອ້ ມີຫຍ້າໝົດເລີຍ ເກາະຫຍ້າ ຕໍຫຍ້ານັ້ນນະ. ໂອ້ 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 ຖືກຕົວໜຶ່ງພີ່ນ້ອງ ໂອ້ຍ ໝານແຕ້ມແລກ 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 ນີ້ ແຕ້ມແລກແຮງໝານເຮົາມາແລ້ວ ເອີຍ ໄດ້ຕົວໜຶ່ງກໍຍັງໄຄນີ້ ເອີຍ. ໝານແຕ້ມແລກແລ້ວ ນີ້ ໝານແຕ້ມແລກພີ່ນ້ອງເອີຍ ໃສ່ຖົງກ່ອນ. ສອງເຮືອນນີ້ເຈົ້າຂອງເພິ່ນບໍ່ຢູ່ໃດ໋ ເຂົາໄປຢູ່ໃນເມືອງນະພີ່ນ້ອງ. ນີ້ເບິ່ງແມະ ແຕ່ນ້ຳຍັງບໍ່ທັນເຂົ້າເທື່ອ ນີ້ ວັນນີ້ຖ້ວມໝົດລະ. ເຮືອນຫຼັງນັ້ນກໍພໍ່ຕູ້ເພິ່ນຍ້າຍແລ້ວພີ່ນ້ອງເອີຍ ເຂົາຍ້າຍແລ້ວເດ້ ຍ້າຍໄປຢູ່ຫຼັກ 16 ແລ້ວພີ່ນ້ອງເອີຍ. ຄາວນີ້ກໍມີແຕ່ໄທເຮົາລະເປັນຜູ້ຢູ່ນະພີ່ນ້ອງ. ອາດຈະໄປຊອກມອງກ່ອນ ມອງຕົວນັ້ນຕົວຫ່າງໆ ມາໃສ່ລອງອີກເບິ່ງກ່ອນ. ມອງລາວລັດເບິດແລ້ວເດ້ ບັດນີ້ປາກໍບໍ່ມີອອກລະ. ນີ້ ແປງເຮືອແລ້ວໄປໃສ່ຢູ່ກາງນາເບິ່ງນີ້ນະ ແປງອັນນ່າ ແບບວ່າອ່າງແລ້ວກໍລອຍໃສ່ ຖືກດີກໍ. ໂອ້ ປາຢູ່ນາມຶງມື້ນັ້ນນະ ອັນແບບວ່າ ອັນເຮົາແປງກະຕຸກກະຕັກ ມີເຮືອນໃຫ້ມຶງຊິລອງໃສ່ຕາມອັນປາຍກໍເຂົ້າ ປາຍກໍຍັງເຂົ້າເບິ່ງແມ. ໃຜຊິໄປຕົວະມຶງເນາະ ປາໄປຢູ່ແຕ່ຢູ່ຫັ້ນພຸ້ນນີ້ ເວລານ້ຳລົງນະແມ່ນໄປແລ່ນໄປຢູ່ນາມຶງໝົດເອີຍ. ບ້າ ວ່າຊິອອກໄປຮອບໜຶ່ງ ຊິໄປຂວາງແຫແລ້ວ ລົດຈັກບໍ່ຊ່າງເອົາອອກໄວ້ ນ້ຳຕັນຢູ່. ມອງຕົວນີ້ນະຄັກ ໂອ້ ມອງນີ້ນະຄັກໆໆ ຫາກິນ ເອີ ອັນນີ້ແຫຼະຄັກນະ. ເບິ່ງແມ່ນ້ອຍຫາປາພີ່ນ້ອງເອີຍ ຈັກມັນປາຖືກບໍ່ຖືກບໍ່ຮູ້ລະ ຈະຖືກບໍ່ ສຸໂລະຢູ່ ມັນກໍຫວ່ານແຫກໍບໍ່ຖືກ ອັນນີ້ ໄປເບິ່ງພໍ່ມຶງຢາມມອງນີ້ນະ. ບໍ່ໄດ້ນະ ມາເບິ່ງໃສ່ເຈົ້ານະ ໃສ່ມອງຊື່ດອກ ໃສ່ແລ້ວ ແລ້ວກໍບໍ່ຕ້ອງເລາະຫຼາຍ ໃສ່ແລ້ວ ແລ້ວມັນບໍ່ຖືກ ມັນ ອັນຂີ້ເຫຍື້ອຫັ້ນ ມັນໄປປ້ານໃສ່ມອງ ແລ້ວກໍມອງຫັ້ນດຳເປຍ ແລ້ວມັນບໍ່ຖືກ. ລະວັງເດີ ປາຕົວໜຶ່ງບໍ່ເຄີຍເຫັນເນາະ ເຈົ້າ ຢູ່ນີ້ບໍ່ມີປາສອງຊະນິດນີ້ນະ. ປາສົບແຫຼມຫັ້ນຍັງໄຄ ອັນປາ ອັນປາເປົ້າອັນນີ້ ປາເປົ້າອັນນີ້ ປາເປົ້າອັນໜ່ວຍມຸນໆ ນັ້ນນີ້ ເວລາເຮົາອອກບົກມັນມຸນໄດ້ປາຫັ້ນນະ ຂ້ຽວຕັດໄດ້ ຂ້ຽວ ເອີ ປາເປົ້າອັນລະ ຂ້ຽວມັນຂ້ຽວຕັດປານກັບຂ້ຽວອັນນ່າ ໂຕເຕົ່າ ໂຕອັນນ່າ ອັນນ່າ ໂຕເຕົ່າ ໂຕອັນຫຍັງກໍ ປາຝາພຸ້ນໄດ໋ ຂ້ຽວເພິ່ນຫັ້ນນະ. ໄດ້ຈັກໂຕເບິ່ງ ເບິ່ງ ໂອ້ ໄດ້ປາສີ່ໂຕພີ່ນ້ອງເອີຍນີ້. ກູມອງນະ ວ່າມັນໃບໄມ້ພຸ້ນນະ ຂອງໃຜ? ອ້າວ ບໍ່ແມ່ນໂມງມຶງວ່ານັ້ນ. ຂອງກູຍັງບໍ່ຖືກນະ ກູຈະໃສ່ປະໄວ້ຄືເກົ່າຫັ້ນລະ ແຕ່ວ່າຍາມັນ ມັນກໍຈະຖືກຢູ່ດອກ ເຂົາຫັ້ນ. ນີ້ ໂອ້ ໝານໆເນາະ ນີ້ຂີ້ປາດໝົດ. ໂອ້ຍ ຖືກແຕ່ໂຕດຽວ ພີ່ນ້ອງເອີຍ ຖືກແຕ່ຢູ່ຫັ້ນໂຕດຽວ. ຂີ້ປາດເອົາແທ້ເອົາວ່າ. ມອງຂອງສັວນີ້ ຂອງບັກອັນນັ້ນເຂົາຕິຊັ້ນນີ້. ຮະ ຂີ້ຫຍ້າຂີ້ເຫຍື້ອຫຼາຍໂພດ. ແໝ ໃສ່ທາງນີ້ໄປທາງນີ້ຕົວະ ມຶງກໍໄດ້. ກໍນ້ຳໄຫຼໄປທາງທີ່ເດ້ ມຶງກໍ ໃສ່ສະຕັດໄປນີ້ນະ ຂອງຄຸນນະ. ເບິ່ງແມ່ ຂີ້ຫຍ້ານີ້ ໃບໄມ້ໄຫຼໄປເລີຍນີ້ ເບິ່ງແມ່ ຢ່າໄປກວນມັນຫຼາຍນະ ປາບໍ່ຖືກມອງເວີຍ. ບຶດໜຶ່ງຈຶ່ງມາເບິ່ງອີກ ໂອ້ ໄປຊາຍມອງຊື່ໆດອກ ມອງມັນແດງເດ້. ໄປ ໄປຢາມມອງພີ່ນ້ອງ. ເອົາ ຮອບນີ້ນີ້ປາບໍ່ເຂົ້າເນາະ ຮອບນີ້ເນາະ. ບໍ່ຄືນະ ຮອບນະ ທຳອິດຫັ້ນ. ເອົາ ມອງເດັກນ້ອຍນີ້ຖືກປາໂຕໜຶ່ງຫັ້ນ. ນາຍພານຫາປາໄດ໋ນີ້ ນາຍພານໄດ໋. ໂອ້ຍ ນາຍພານເອີຍ. ໄດ້ຫຼາຍເລີຍຕິເຈົ້ານີ້ ຢາມໄປຢາມມາຢູ່ນີ້. ຂອງຂ້ອຍມອງຈີກນະ ບໍ່ຖືກເວີຍ. ເບິ່ງ ນີ້ພີ່ນ້ອງ ລາວໄດ້ໜ້ອຍໜຶ່ງລະ. ມາເບິ່ງນຳກັນບາດນີ້ນະ. ໂອ້ ຢູ່ນີ້ນີ້ ອັນນີ້ນະ ປາຖືກແລ້ວບ່ອນນີ້ນະ ພີ່ນ້ອງ. ໂອ້ຍ ເກາະຢູ່ນີ້ ນີ້ ຖືກແລ້ວ ນີ້ ໂຕແລກແຮງໝານມາແລ້ວພີ່ນ້ອງ ເຫັນບໍ່? ນີ້ ໝານແລ້ວເດີໂຕໜຶ່ງ. ປົດເລີຍ ເກັບໄປເລີຍ ຢາມໄປປົດປາໄປເລີຍ. ພີ່ນ້ອງ ມາ ໂອ້ ມອງແດງລະ ຖືກໂຕດຽວ. ໂອ້ ຢູ່ນີ້ໂຕໜຶ່ງ ນີ້ ແຕ້ມສອງ ແຕ້ມສອງ ມາ. ມອງເຮົາຈີກຫຼາຍໂພດພີ່ນ້ອງ ບໍ່ຊັ້ນກະໝານຢູ່ໄດ໋ນີ້. ແຕ້ມສອງມາແລ້ວ ນີ້ ນ້ຳຂຶ້ນກະປາມາ ໄປພໍໄດ້ປີ້ງຢູ່ເດີ. ໄປ ຢາມຕໍ່ພີ່ນ້ອງເອີຍ. ມີພີ່ນ້ອງເຂົາຢູ່ເຮືອນໃກ້ນີ້ນະ ເຂົາໂທມານີ້ ເຂົາໄປຢູ່ ນ້ຳຖ້ວມແຮງບໍ່ຫັ້ນນະ. ໄປ ໂອ້ຍ ຮອບນີ້ບໍ່ຖືກເດີ ຮອບນີ້ນີ້. ໄດ້ແລ້ວ ແຕ້ມສາມມາແລ້ວ ມາແລ້ວ ນີ້. ໂອ້ ນີ້ແມ່ນປາກະແຍງພີ່ນ້ອງ ນີ້. ໂອ້ ນີ້ໆ ຢູ່ນີ້ໂຕໜຶ່ງ ໂອ້ ນີ້ ຢູ່ນີ້ໂຕໜຶ່ງ. ນີ້ຕົວໜຶ່ງ. ຄັນຫຼາຍຜືນກໍຈະຖືກເດ້. ນີ້ ຢູ່ນີ້ກໍຖືກຕົວໜຶ່ງພີ່ນ້ອງ. ໂອ້ ອັນນີ້ໃຫຍ່ໜ້ອຍໜຶ່ງ. ເອີ ໂອ້ ອັນນີ້ໃຫຍ່ໜ້ອຍໜຶ່ງ ໃຫຍ່ໜ້ອຍໜຶ່ງ. ໝານໆ ໝານເດີ ໝານເດີ. ນີ້ ເຫັນບໍ່? ໝານເດີ. ໂອ້ ມັນກະຈິກໄປໝົດ. ຝົນກໍຍັງຕົກມາຢູ່ພີ່ນ້ອງເອີຍ. ໂອ້ ໂອ້ ຢູ່ນີ້ຕົວໜຶ່ງພີ່ນ້ອງເອີຍ. ໝານໆ ນີ້ ນີ້ມາຕື່ມຕົວໜຶ່ງ. ເກັບ ເກັບ ເກັບ. ມາແລ້ວ ມາແລ້ວ. ນີ້ ໂອ້ ຢູ່ນີ້ ໂອ້ ປາກະແຍງອີກແລ້ວພີ່ນ້ອງ. ເຫັນບໍ່? ນີ້ ປາກະແຍງກອງແກງກອງແຕງ. ປາກະແຍງພີ່ນ້ອງ. ໄປຢູ່ນຳບັກສີແລ້ວເດ້. ໄປຢູ່ນຳບັກສີແລ້ວ. ກໍຢູ່ນີ້ກໍມີແຕ່ປາທອງແຫຼະເວີຍ. ຢູ່ນີ້ກໍມີແຕ່ທອງຢູ່. ໂອ້ ເນາະ ຊາຍແລ້ວກໍພາພີ່ນ້ອງໄປເບິ່ງປາໄດ້ຈັກໂຕເນາະ ພີ່ນ້ອງເນາະ. ໃສ່ປະຢູ່ນີ້ຄືເກົ່າ. ຮອບນີ້ຮອບທີໜຶ່ງພີ່ນ້ອງເອີຍ. ນີ້ ໄດ້ປາ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າໂຕພີ່ນ້ອງເອີຍ. ນີ້ ໄດ້ປົ່ນໄດ້ປີ້ງແລ້ວພີ່ນ້ອງເອີຍ. ນ້ຳຍັງລົງໄປແຕ່ປະມານແມັດປາຍເດີ ນີ້ ແມັດປາຍພີ່ນ້ອງເອີຍ. ລົດຈັກຂອງເບົາຈັນຍັງອອກບໍ່ໄດ້ເວີຍ. ມອງຍັງໃສ່ຄືເກົ່າຫັ້ນລະພີ່ນ້ອງ. ຈາກນັ້ນມຶງຈຶ່ງພະຍາຍາມອີກຮອບສອງກ່ອນພີ່ນ້ອງເອີຍ. ຍັງຖ້ວມຢູ່ເນາະ. ເອົາ ສ່ຳນີ້ກໍຖືວ່າໝານລະ ຮອບນີ້ກໍໄດ້ໝານແຮງ. ພີ່ນ້ອງ ຢາມຮອບນີ້ແລ້ວກໍຈັ່ງຄອຍເບິ່ງໃນ EP ຕໍ່ໄປອີກເດີ ເບິ່ງຕໍ່ໄປອີກພີ່ນ້ອງເອີຍ. ອັນນີ້ເປັນຮອບທີສອງລະ ເບົາຈັນມາຢາມມອງກ່ອນ ວ່າຈະໄດ້ຈັກໂຕເນາະ ຈະຖືກຢູ່ບໍ່ ຫຼືບໍ່ຖືກກໍບໍ່ຈັກລະຮອບນີ້ນະ. ໂອ້ ບໍ່ຖືກຊ້ຳ ປາບໍ່ເຂົ້ານະຮອບນີ້ນະ. ນີ້ ໂອ້ ໄດ້ຖືກໂຕໜຶ່ງ. ອຸ້ຍ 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 ໂຕເລັກແຮງມັນມາແລ້ວ ມາແລ້ວ. ເອີ ຖືກຢູ່ບ່ອນຈີກນີ້ ນີ້ ໝານໂຕໜຶ່ງລະພີ່ນ້ອງເອີຍ. ມອງຈີກໂພດຫຼາຍໂພດນະ. ມີແຕ່ໃຈມອງແລ້ວກໍປະຢູ່ນີ້. ຄັນນ້ຳແຫ້ງລົງ ແຫ້ງລົງຖືກໄດ໋ພີ່ນ້ອງເອີຍ. ໄປ ບໍ່ເປັນຫຍັງ ຖືກໂຕໜຶ່ງ. ນີ້ ຢູ່ນີ້ໂຕໜຶ່ງ ແຕ້ມສອງມາແລ້ວ. ໂອ້ ສອງໂຕ ສອງໂຕພີ່ນ້ອງ. ໂຕນີ້ເກືອບຊິອອກ. ໂອ້ຍ ສອງໂຕ ໂຕນີ້ເກືອບອອກ ສອງໂຕຕິດລຽງເລີຍນີ້ ເຫັນບໍ່? ນີ້ ສອງໂຕຕິດລຽງເລີຍ. ໄດ້ສາມແຕ້ມແລ້ວ ນີ້ ໄດ້ສາມແຕ້ມແລ້ວ. ນີ້ ເຫັນບໍ່ພີ່ນ້ອງ? ນີ້ ຍັງຖືກຄືເກົ່າ ຍັງໝານຄືເກົ່າ ແຕ່ງໆໆໆຢູ່ນີ້ລະ. ພີ່ນ້ອງ ນີ້ ເບິ່ງປາເຮົາວ່ານີ້ ປາເຮົາຢາມຮອບທີສອງກໍບໍ່ໄດ້ຫຼາຍ ໄດ້ປາສີ່ໂຕພີ່ນ້ອງເອີຍ. ນີ້ ໜຶ່ງ ສອງ ສາມ ສີ່ ໂອ້ ກໍສີ່ໂຕນີ້ກໍໂຕງາມໆຢູ່ນີ້. ອັນນີ້ມື້ເຊົ້າໄດ້ 10 ໂຕ ດຽວນີ້ຈະເອົາຂີ້ອອກກ່ອນ. ອຸ້ຍ ຍັງບໍ່ຕາຍກໍມີເນາະ. ເອີ ໄປ ອ້າຍໄປເອົາຜ້າມາກ່ອນ ເອົາປານີ້ຢູ່ໃນເຮືອນຫັ້ນໄປ. ເອົາຂີ້ປາອອກກ່ອນພີ່ນ້ອງເອີຍ ບາດນີ້ນະ. ອອກກ່ອນພີ່ນ້ອງ. ອອກເລີຍ. ນີ້ ສະຫຼຸບລວມຜົນງານປາເຮົາກະ ນີ້ ໄດ້ປະມານນີ້ແຫຼະພີ່ນ້ອງເອີຍ. ຫາກິນອັນນ່າ ໜ້າບ້ານພີ່ນ້ອງເອີຍ ຫາກິນບໍ່ໄດ້ໄປໄກໆດອກ ຈະໄປໄກກໍໄປບໍ່ໄດ້ ນ້ຳຍັງຕັນຢູ່ ເຫັນບໍ່ນີ້ພີ່ນ້ອງເອີຍ. ເອົາ ສຳລັບຄລິບນີ້ກະ ບ່າວຈັນກໍຂໍຂອບອົກຂອບໃຈເດີ ທີ່ເຂົ້າມາຕິດຕາມຮັບຊົມ ເບິ່ງແລ້ວກໍຝາກໄລ ຝາກແຊ ຝາກຕິດຕາມກັນແດ່ ມອງຍັງໃສ່ໄວ້ ແລ້ວກໍຄອຍອັນນ່າ ຕິດຕາມຄລິບຕໍ່ໄປເລີຍເນາະພີ່ນ້ອງເນາະ. ບາດນີ້ບ່າວຈັນກໍຍັງໃສ່ເດີ. ເອົາ ຂໍຂອບໃຈທີ່ເຂົ້າມາຮັບຊົມ ໄດ້ພໍຢູ່ພໍກິນພີ່ນ້ອງເອີຍ. ເບິ່ງແລ້ວກໍຝາກຕິດຕາມ ຝາກກົດໄລກົດແຊແດ່ເດີ. ບາຍບາຍ.